ຕຳນານຜີໂພງ ແສງສ່ອງຍາມລາຕີ. ສະບາຍດີທ່ານຜູ້ຟັງ, ຫຼາຍຄົນອາດຈະໄດ້ເຄີຍຍິນເລື່ອງເລົ່າຂອງຜີໂພງມາບໍ່ໜ້ອຍກໍຫຼາຍ, ເຊິ່ງໃນຄລິບນີ້ເຮົາຈະຫຍິບເອົາເລື່ອງຜີໂພງມາເລົ່າສູ່ທ່ານຜູ້ຟັງໄດ້ຮັບຟັງກັນ. ຜີໂພງເປັນຜີຊະນິດໜຶ່ງຕາມຄວາມເຊື່ອຂອງຄົນລາວ ແລະ ຄົນໄທ ທີ່ມີມາເປັນເວລາຊ້ານານ, ໂດຍເຊື່ອກັນວ່າຜີໂພງເປັນຜີຜູ້ຊາຍທີ່ມັກຫຼິ້ນເຄື່ອງຂອງຄຸນໄສ. ເມື່ອເວລາຜ່ານໄປ, ຕົນບໍ່ສາມາດຄວບຄຸມເຄື່ອງຂອງນັ້ນໄດ້, ຈຶ່ງເຮັດໃຫ້ເຄື່ອງຂອງນັ້ນກັບຍ້ອນເຂົ້າມາທີ່ຕົວ. ຫຼືບາງພື້ນທີ່ກໍເຊື່ອວ່າເກີດຈາກການປູກຫວ່ານຊະນິດໜຶ່ງ ເອີ້ນວ່າຫວ່ານຜີໂພງ. ຫວ່ານຊະນິດນີ້ເມື່ອໃຫຍ່ຂຶ້ນມາກໍຈະມີໃບໜ້າຄ້າຍຄືກັບໜ້າເຈົ້າຂອງຄົນລ້ຽງ ແລະ ຖ້າລ້ຽງດົນນານໄປ, ຫວ່ານກໍຈະແກ່ກ້າຈົນບໍ່ສາມາດຄວບຄຸມໄດ້, ເຮັດໃຫ້ຫວ່ານເຂົ້າມາສິງຮ່າງຂອງເຈົ້າຂອງຜູ້ທີ່ລ້ຽງນັ້ນ. ຫຼືເຊື່ອວ່າບາງທີອາດຈະເປັນຄຳສາບ ຫຼືເປັນເວນກຳຂອງຄົນຄົນນັ້ນ. ຜີໂພງຈະມີລັກສະນະແຕກຕ່າງກັນອອກໄປຕາມຄວາມເຊື່ອຂອງແຕ່ລະທ້ອງຖິ່ນ. ບາງກໍວ່າມີແສງສີສົ້ມອອກຈາກໂພງດັງ, ບາງກໍວ່າມີແສງສີຂຽວ, ມີແສງສີເຫຼືອງ ແຕກຕ່າງກັນອອກໄປ. ຜິວພັນມີລັກສະນະດຳກ່ຳ, ຈ່ອຍໂຊ. ຄົນທີ່ເປັນຜີໂພງນັ້ນມັກຈະໃຊ້ຊີວິດແບບປົກກະຕິ, ລຽບງ່າຍ, ສັນໂດດ, ບໍ່ມັກສຸງສິງກັບໃຜ, ອາໄສຢູ່ຄົນດຽວ, ຫ່າງໄກຈາກຜູ້ຄົນ. ຜີໂພງຈະອອກຫາກິນໃນເວລາກາງຄືນ ໂດຍການໃຊ້ດັງຖູກັບບັນໄດເຮືອນ ເພື່ອໃຫ້ເກີດແສງ, ເປັນແສງສ່ອງເຍືອງທາງ ເພື່ອຈັບກົບຈັບຂຽດຕາມທົ່ງໄຮ່ທົ່ງນາ, ຫ້ວຍຮ່ອງຄອງບຶງ, ກິນແຕ່ຂອງຄາວຂອງເປື້ອນ ຫຼືລັກຈັບປູຈັບປາທີ່ຊາວບ້ານໃສ່ເບັດໃສ່ຂ້ອງໃສ່ມອງ ເຫຼືອໄວ້ພຽງແຕ່ຊາກໃຫ້ໄວ້ເບິ່ງເປັນຂອງຕາງໜ້າ. ຜີໂພງເປັນຜີທີ່ບໍ່ທຳຮ້າຍຄົນກ່ອນ. ພວກມັນເປັນຜີທີ່ຢ້ານກົວຄົນທີ່ສຸດ ເພາະບໍ່ຢາກໃຫ້ໃຜເຫັນໃບໜ້າທີ່ແທ້ຈິງຂອງພວກມັນ. ຫາກເກີດມີໃຜເຫັນໜ້າຕາຂອງພວກມັນ ແລ້ວໄປທັກວ່າພວກມັນເປັນໃຜ, ກໍຈະເຮັດໃຫ້ຜີໂພງຕົນນັ້ນເກີດຄວາມອັບອາຍ ຫຼືມີອັນເປັນໄປ ຫຼືຕາຍໄປໃນທີ່ສຸດ. ນີ້ຄືສາເຫດທີ່ເຮັດໃຫ້ຜີໂພງຢ້ານກົວຜູ້ຄົນ. ເມື່ອຜີໂພງມີຄວາມອາຄາດກັບຜູ້ໃດ, ພວກມັນກໍຈະໃຊ້ກ້ານກ້ວຍທີ່ຕັດໃບອອກຈົນໝົດ, ເຫຼືອແຕ່ກ້ານ ຫຼືໄມ້ຄານທີ່ໃຊ້ຫາບນ້ຳ, ເອົາມາໃຊ້ບໍລິກຳຄຳສາບແຊ່ງ, ແລ້ວຊັດກ້ານກ້ວຍ ຫຼືໄມ້ຄານນັ້ນຂ້າມຫຼັງຄາເຮືອນ ຈົນໄປຕົກອີກຝັ່ງ, ເຊິ່ງເຮືອນຂອງຜູ້ທີ່ຖືກໄມ້ຄານ ກ້ານກ້ວຍຂ້າມຫຼັງຄາເຮືອນນັ້ນ, ພວກເຂົາກໍຈະພົບເຈີກັບຄວາມວິບັດ, ຊິບຫາຍວາຍວອດ, ລົ້ມໝອນນອນເສື່ອ, ຈົນເຖິງຂັ້ນມີອັນເປັນໄປເລີຍ. ການຖ່າຍທອດເຊື້ອຜີໂພງໄປສູ່ຄົນອື່ນນັ້ນ ຖືກເລົ່າຕໍ່ກັນມາຕາມຄວາມເຊື່ອຂອງແຕ່ລະທ້ອງຖິ່ນ ເຊັ່ນ ໃຫ້ຄົນສືບທອດນຳເອົາຫວ່ານຜີໂພງມາລ້ຽງເອົາໄວ້ ຫຼືການກິນນ້ຳລາຍຂອງຜີໂພງເຂົ້າໄປຕົງໆ ຫຼືຖືກຜີໂພງຖົ່ມນ້ຳລາຍໃສ່ໜ້າ, ຄົນຄົນນັ້ນກໍຈະກາຍເປັນຜີໂພງສືບຕໍ່ໄປ. ການທີ່ຈະຂ້າຜີໂພງ ຫຼືລ້າງຄຳສາບຂອງພວກມັນນັ້ນ ເຮັດໄດ້ໂດຍ ຫາກເຮົາຮູ້ວ່າຜີໂພງຕົວນັ້ນເປັນໃຜ, ກໍໃຫ້ເຂົ້າໄປທັກມັນຕົງໆວ່າມັນເປັນໃຜ. ຫຼືອີກວິທີໜຶ່ງ ຄືການໄປທຳລາຍຫວ່ານຜີໂພງທີ່ເຈົ້າຂອງມັນໄດ້ລ້ຽງເອົາໄວ້, ກໍຈະເຮັດໃຫ້ຜີໂພງຕົນນັ້ນຕາຍໃນທີ່ສຸດ. ແລະນີ້ກໍຄືເລື່ອງຕຳນານຜີໂພງທີ່ໄດ້ຈັບເອົາມາເລົ່າສູ່ທ່ານໄດ້ຟັງ, ໄດ້ຮູ້ກ່ຽວກັບຜີຊະນິດນີ້. ຂໍຂອບໃຈທຸກທ່ານທີ່ຕິດຕາມຮັບຟັງຈົນຈົບຄລິບ. ສ່ວນຄລິບໜ້ານັ້ນຈະເປັນເລື່ອງຫຼອນແນວນັ້ນ. ຂອບໃຈທີ່ກົດໄລກົດຕິດຕາມ. ສະບາຍດີ.